ນອກຈາກປູນຂຽວສາມສອບ ຈັ່ງຮອດ 19. ໂອ້ຍ ຊ່າງແຫຼ້ເຮົານີ້ກໍໄດ້. ໂອເຄ ມີແຕ່ວ່າດຽວເຮົາເພີ່ມເຕີມໃຫ້ ເອົາ 17 ລວມທັງເບິດເນາະ. ໂອເຄ ໂອເຄ ສົ່ງຢູ່ບ້ານກະລັບ ໝ່ອງເຈົ້າເຄີຍໄປສົ່ງນັ້ນ. ໂດຍ ລວມເບິ່ງດູ. ເພິ່ນລົດລົງແລ້ວບໍ່? ແມ່ນ ຊ່າງມັນ ລົງເງິນແລ້ວບໍ່? ອ້າຍຈັນລາວວ່າຢ້ານມັນເຫຼືອລາວວ່າ. ເຜື່ອແລ້ວບໍ່? ມັນດອກມັນໄດ ເຜື່ອແລ້ວລາວວ່າ ຢ້ານມັນຊ່າງມາຫຼາຍວ່າ ຢ້ານມັນເຫຼືອລາວ. ປູນແດງ 15 ສອບ. ປູນແດງ 15. ປູນຂຽວ ປູນຂຽວສອງ. ທັງໝົດລະ 4,560,000. 4,560,000. ໃຫ້ລາວຂຽນບິນໃຫ້ເດີ. ຂຽນບິນໃຫ້ເຮົາແດ່ເດີ. 4,500,000 ຂຽນມາໂລດ. 4,500,000 ກໍບໍ່ໄດ້. ຈັກໂມງໄປສົ່ງ? ຈັກໂມງ? ຈັກໜ້ອຍແລ້ວ ກິນເຂົ້າແລ້ວໄປສົ່ງເລີຍ. ກິນເຂົ້າແລ້ວ ແລ້ວໄປສົ່ງເລີຍແມ່ນບໍ່? ເບີໂທ ເບີໂທເນາະ 930 930 20860 ໂອເຄ ມີແຕ່ວ່າພຸ້ນລະ ດຽວເຮົາຊິໄປຖ່າຍຢູ່ພຸ້ນ. ດຽວຈ່າຍເງິນຢູ່ພຸ້ນໄດ້ບໍ່? ພໍດີເຮົາຕິດຕໍ່ເພິ່ນ ແຕ່ເພິ່ນບໍ່ວ່າງ ຕາມເບິ່ງ. ເຈົ້າຂອງເງິນນີ້ເພິ່ນວ່າໃຫ້ເຮົາມາສັ່ງຖ້າ ແລະເພິ່ນຊິໂທມາຫາ ແລະຊິໂອນຜ່ານທາງເຮົານີ້. ໂອເຄ ດຽວເອົາບິນຈັກໜ້ອຍ. ໂອເຄ ມີແຕ່ວ່າໄປຮອດແລ້ວໂທຫາເຮົາ. ໂອເຄ ດຽວຮອດໂທຫາເຮົາ. ມາພີ່ນ້ອງເອີຍ ຕໍ່ກັນອີກເນາະ ລອບໜຶ່ງ. ພໍດີທາງບ່າວຕູນວ່າຈະໄປສັ່ງຫີນແຮ່ກັບຊາຍເນາະ ມາໄວ້ໃຫ້ທາງທີມງານຊ່າງເພິ່ນກ່ອນເນາະ ເພາະວ່າຢ້ານຟ້າລົງຝົນຕົກແລ້ວ ບ່າວຕູນຢ້ານມັນເຂົ້າໝ່ອງນີ້ບໍ່ໄດ້ ທາງເຂົ້າ. ມີແຕ່ວ່າຫີນຢູ່ໝ່ອງນີ້ກໍຊິໄດ້ຢູ່ປະມານ ຖ້າກວດຕ້ອມໆໃສ່ກັນແລ້ວກໍຊິຢູ່ປະມານສາມຫາສີ່ລົດນີ້ແຫຼະພີ່ນ້ອງເນາະ. ສ່ວນຢູ່ໝ່ອງນີ້ກະຊິເປັນດິນຊາຍແກມກັບດິນແຮ່ນຳແດ່ພີ່ນ້ອງ. ຊາຍກະຊິປະມານໄດ້ຢູ່ສາມລົດນີ້ ແຕ່ວ່າຕ້ອມເອົາຢູ່ໃນບໍລິເວນໝ່ອງນີ້ ກະຊິເຫຼືອປະມານນີ້ແຫຼະພີ່ນ້ອງເອີຍເນາະ. ມີແຕ່ວ່າດຽວບ່າວຕູນຈະໄປສັ່ງກ່ອນ. ປູນນີ້ກໍເພີ່ມມາອີກໂຕນໜຶ່ງ ບວກກັບປູນຂຽວນຳອີກປະມານສອງສອບ ກໍລວມກັນໄປແລ້ວກໍປະມານ 22 ສອບເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພົບເຈີກັນເນາະ. ບັນຍາກາດຊ່ວງຝົນນີ້ກໍເລີ່ມໂປຍລົງມາແລ້ວເດ້ພີ່ນ້ອງ ບໍ່ຮູ້ວ່າຊິສັ່ງມາໄດ້ຫຼືບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍນະ. ບ່າວຕູນຢ້ານຢູ່ໝ່ອງນີ້ ຄຳສົມມຸດວ່າເພິ່ນມານະ ເພາະວ່າດິນລາວຖົມໃໝ່ນະ ຢູ່ໝ່ອງນີ້ ແລ້ວກັບໝ່ອງນີ້ ຈັກວ່າຊິລົງມາຮອດນີ້ຍຸບເລີຍບໍ່ຈັກເນາະ. ໄປ ພໍດີທາງອາຈານລາວວ່າຝາກງານໄວ້ໃຫ້ເບິ່ງນຳແດ່ເດີ ບ່າວຕູນເດີ ວ່າຊັ້ນ. ຖ້າວ່າມັນບໍ່ໄດ້ຕາມທີ່ເຮົາຕ້ອງການ ແລ້ວກະບອກເພິ່ນ ວ່າຊັ້ນເນາະ. ເລື່ອງປູນເລື່ອງຫຍັງ ດຽວມັນບໍ່ພໍຈັດແຈງໃຫ້ເນາະ. ພໍດີມີທັງອາຈານລາວ ງົບກະຍັງມີຢູ່ ກະມີແຕ່ວ່າທາງບ່າວຕູນກະຊິໄດ້ດຳເນີນການໃຫ້ແທນເນາະ. ທາງອາຈານລາວກະລົງໄປບ້ານພີ່ນ້ອງ ຍັງເຫຼືອທາງບ່າວຕູນກະທາງທີມງານແຫຼະ ຫຼາຍຜູ້ຫຼາຍຄົນກະຍັງຢູ່ຢູ່ ມີແຕ່ວ່າບ່າວຕູນຊິໄປເບິ່ງກ່ອນ ແລ້ວກະຊິໄດ້ແລ່ນໄປສັ່ງອັນພວກຫີນແຮ່ຊາຍເນາະ ມາໄວ້ໃຫ້ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຊິມາຈັກໂມງແຫຼະ ແຕ່ວ່ານະຕອນນີ້ບ່າວຕູນຈະໄປເບິ່ງກ່ອນ ເພິ່ນປາດໄດ້ລະລັບມັນຢູ່ບໍ່ ຫຼືວ່າຈັ່ງໃດ ຕາມທີ່ເຮົາຕ້ອງການບໍ່ ໃຫ້ມັນຖົມຕີນເບີນະພີ່ນ້ອງເນາະ. ກະພໍດີເຫັນ ໜ້າຈະໃຊ້ໄດ້ແລ້ວລະບາດນີ້ ເຄື່ອງມືອຸປະກອນປຽກ ຝົນມັນສາດເຂົ້າພີ່ນ້ອງເອີຍເນາະ. ດຽວໄປເບິ່ງນຳກັນຈັກໜ້ອຍໜຶ່ງພີ່ນ້ອງ ໄປ. ພຸ້ນແຫຼະພີ່ນ້ອງເອີຍ ລະລັບເພິ່ນເນາະ ທີ່ເຮົາຕ້ອງການໃຫ້ຖ້ວມຕີນເບີເພິ່ນນີ້. ນີ້ລະ ປະມານນີ້ລະ ນີ້ລະລັບມາແມ່ນແບບຊີ້ນະ ແມ່ນໂອເຄແລ້ວບາດ. ງນີ້ບໍ່ພໍແລ້ວພີ່ນ້ອງ ມີແຕ່ບ່າວຕູນຈະອອກໄປສັ່ງ ແລ້ວກໍໄດ້ແວະມາເບິ່ງກ່ອນຈັກໜ້ອຍ. ຍັງດີແຕ່ວ່າໄດ້ດຳເນີນການບາດນີ້ເນາະ ພໍໄດ້ຍິງໃຊ້ໄດ້ແລ້ວເຄື່ອງເນາະ. ຈວດຈວດລະບາດນີ້. ນີ້ແຫຼະພີ່ນ້ອງເອີຍ ຫ້ອງນ້ຳມັນເຊາະລົງ. ຍັງດີຢູ່ ເອົາໂຕນີ້ເປັນຫຼັກ ຫຍັບເສົາໂຕນີ້ເຂົ້າ ແລ້ວກໍໃຫ້ມັນໄດ້ຊ່ວງລະດັບນັ້ນ ເພາະວ່າບ່າວຕູນແນມເຫັນຢູ່ແລ້ວວ່າ ຖ້າວ່າມາມິ່ນນີ້ ຢູ່ໝ່ອງນີ້ມັນໃກ້ພໍດີນະ. ຝົນຕົກມານີ້ແນ່ນອນແລ້ວ ແມ່ນແທ້ດີ. ຊື່ເລກຄືບໍ່ຖືກເນາະພີ່ນ້ອງ. ອຶບ ເບິ່ງ ບ່າວຕູນຢືນເບິ່ງທາງນີ້ນຳ. ນີ້ພີ່ນ້ອງ ເຫັນບໍ່? ນະ ມັນສຸດບາດ ມັນຖືກຮ່ອງນ້ຳພໍດີ ມັນເຊາະລົງມາ ເຫັນບໍ່? ຖ້າວ່າຫຍັບມາອີກໜຶ່ງນີ້ ແຮ່ງຊິມິ່ນນີ້. ດີແຕ່ວ່າສູດເຂົ້າໄປທາງໃນພຸ້ນ. ອຶບ ຖ້າກ່ອນຈັກໜ້ອຍເດີ ດຽວເຮົາຊິໄປສັ່ງມາໄວ້ໃຫ້. ບໍ່ຮູ້ວ່າເພິ່ນຊິມາສົ່ງຈັກໂມງແລ້ວ ແຮ່ຊາຍກະ ຮະ ດຽວເຮົາຊິໄປດຽວນີ້ແຫຼະ. ໂດຍ ບໍ່ຮູ້ວ່າເພິ່ນຊິມາສົ່ງຈັກໂມງແລ້ວ ຊິພະຍາຍາມໃຫ້ເພິ່ນມາໄວໆແຫຼະ. ຢ້ານຝົນມັນຕົກນຳແດ່. ເອົາ 15 ຊອບ ຮະ ເອົາຄຳນວນໃໝ່ເບິ່ງດູ. ມັນຍັງສອງຊອບຢູ່ ຍັງສອງນະ ຍັງສອງບໍ່? ຢູ່ເພິ່ນສອງ ເອົາ 15 ຊອບເອົາໄປ 15 ເນາະ ແຕ່ມັນເຫຼືອຕົ້ນ ແມ່ນ 15 ແລ້ວເອົາທາງນັ້ນເລີຍ ປູນຂຽວອີກສອງ 19 ລວມກັນເປັນ 19 ເນາະ. ແມ່ນ ໂອເຄ ໂອເຄ ປູນແດງ 15 ຊອບ 15 ເອົາ 17 ເນາະ ມັນຕ້ອງ 17 ແມ່. ເອີ ຍັງອີກສອງ ເອີ ນອກຈາກປູນຂຽວສາມຊອບ ຈັ່ງຮອດ 19. ໂອ້ຍ ຊ່າງເດ້ເຮົານີ້ກໍໄດ້. ໂອເຄ ມີແຕ່ວ່າດຽວເຮົາເພີ່ມເຕີມໃຫ້ ເອົາ 17 ເອົາ 17 ລວມທັງເບິດເນາະ. ໂອເຄ ໂອເຄ ເພາະວ່າມັນໄດ້ລະດັບນີ້ແຫຼະ ແລ້ວມັນເອົາມາຫຼາຍ ຢ່າມັນເຫຼືອຫຼາຍນະພີ່ນ້ອງ. ເອີ ໄປ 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 ໄປ. ອຶບ ເອົາ ໃກ້ຢູ່ດອກພີ່ນ້ອງເອີຍ ນີ້ກໍໄດ້ໃສ່ນຳແດ່ແລ້ວ ມີແຮງໄປໄດ້ເຕີບແລ້ວ. ອັນນີ້ງັດ ມາງັດຕົວນີ້ນະ ເປັນอะไรນະ? ອໍ ອັນນັ້ນບໍ່? ບໍ່ໄດ້ງັດເມື່ອວານນີ້ນະ. ໃສ່ຂຶ້ນເລີຍບໍ່? ຄັນໄດ້ນະ ທາງລຸ່ມນະກ້ອນໜຶ່ງບໍ່ສູງບໍ່? ຮະ? ໃສ່ກ້ອນໜຶ່ງ ບັນໄດ ຕົງ ແລ້ວເຮົາຈະເກັບເອົາ ກ້ອນໜຶ່ງດິນບລັອກຫັ້ນນະ ເພາະວ່າກໍຊິເອົາປະມານສອງກ້ອນແຫຼະ ເປັນສອງພັກບໍ່? ສອງພັກບໍ່ຄັນໄດ້? ແມ່ນ ເຮົາວ່າຊັ້ນແຫຼະ ເຮັດສອງພັກແລ້ວຊິເອົາສອງກ້ອນ. ເພາະວ່າ ແຕ່ວ່າໃສ່ກ້ອນດຽວ ບັດຢ້ານວ່າມັນບໍ່ງາມ. ແຕ່ວ່າສອງກ້ອນຢູ່ ແຕ່ວ່າເພາະວ່າຢ້ານມັນສູງນະ ພັກແຕ່ບ່ອນເຮົາເປັນເກີບຫັ້ນນະ. ເອີ ແຕ່ວ່າພັກເຮົາຢຽບຂຶ້ນນັ້ນຈະເອົາກ້ອນໜຶ່ງເລີຍ ກ້ອນໜຶ່ງແລ້ວຂຶ້ນມາໃສ່ຕົວໃຫຍ່ເລີຍ. ແຕ່ວ່າຊິໃສ່ເອົາສອງກ້ອນນັ້ນ ແລ້ວມັນສູງບໍ່? ຍັງມັນສູງໂພດຊິບໍ່? ເອົາເທອີກເດ້ ເທຂຶ້ນມາອີກ 5 ເຊັນໜຶ່ງ ເພື່ອກັນເປື້ອນເຮົາອີກເນາະ ກັນເປື້ອນທາງເທິງ. ເພາະວ່າຊິຕັດເຄິ່ງຕົວລຸ່ມຫັ້ນ. ກໍເປັນໄປໄດ້ ກໍເບິ່ງນີ້ແຫຼະ ເບິ່ງເວລາກ່ອນ ແລ້ວກໍ ໂດຍ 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 ໃສ່ສອງເລີຍ. ແມ່ນ ດຽວເບິ່ງ ເບິ່ງຕາມໄລຍະຂອງມັນສູງຕ່ຳສ່ຳໃດ. ແມ່ນນະ ດຽວເບິ່ງກ່ອນ ໃນຊ່ວງກໍ່ ແລ້ວຖ້າວ່າມັນບໍ່ອັນນັ້ນກໍເຮົາກໍໃສ່ກ້ອນໜຶ່ງ ຖ້າວ່າບໍ່ໄດ້ກໍເຮົາຈັ່ງໃສ່ສອງກ້ອນກໍໄດ້. ແມ່ນ ດຽວຄ່ອຍເບິ່ງອີກເທື່ອໜຶ່ງ. ໂດຍ ເຮົາກໍມີແຕ່ວ່າຍາດເວລາເຮັດນຳພີ່ນ້ອງເອີຍ ຝົນຊິມາແຫຼະ ແຕ່ວ່າຄ່ອຍໄຕ່ໄປ ໄດ້ແຜ່ນສອງແຜ່ນກໍເອົາເນາະ. ເອົາ ດຽວໄປຈັດແຈງມາໃຫ້ເດີ ເດີ. ໂອເຄ ໂອເຄ ອັນນີ້ກໍວາງແບບໄປກ່ອນພີ່ນ້ອງເອີຍ. ນີ້ ໄປ ໄປ ໄປນັ້ນກ່ອນ ບ່າວບຸນຄົງເອີຍ ສັ່ງແຮ່ສັ່ງຊາຍໃຫ້ເພິ່ນກ່ອນ. ສຳບາຍດີ ສຳບາຍດີ. ໂດຍ ເພາະວ່າມັນຢ້ານນີ້ແຫຼະ ຢ້ານຝົນນີ້ແຫຼະຕົກ ຢ້ານມັນເຂົ້າໃນຫັ້ນບໍ່ໄດ້ນະ. ເອົ້າ ໝາລົງແລ້ວ ກໍຊິວ່ານີ້ ເອີ ໄລ່ນີ້. ໂອ້ ໝາແຮງຄັກແລ້ວ. ໂອ້ຍ ເຈົ້າວ່າຊິອອກເລກໝາຈັກມື້ແລງນີ້ ອາບນ້ຳປູນແລ້ວ. ມາກ່ອນນະ ຢ້ານຊິອອກເລກໝາຢູ່ມື້ແລງນີ້ເນາະ. ເບິ່ງຄັກແລ້ວ. ໂອ້ຍ ມັນບໍ່ຮ້າຍດອກ ລົງຕອນນີ້ກະ ແຕ່ຢ່າໃຫ້ຂຶ້ນໄປຢຽບເດ້ໂຕນັ້ນເດີ ໂຕເທິງນະ. ເພິ່ນເຢັນເດ້. ໂອ້ຍ ປູນຊິກັດເພິ່ນຢູ່ດອກ. ປູນຊິກັດ ຂົນເພິ່ນຊິຫຼົ່ນເບິດ. ເອີ້ນເອົາແມ່ໝາເຈົ້ານະ. ເອົາແມ່ ຂົນໝາເຈົ້າຫຼົ່ນເບິດແລ້ວ. ໄປອາບໃຫ້ມັນແມ່ ພວມມັນທັນໄດ້ແຫ້ງອະ ພວມມັນທັນໄດ້ແຫ້ງອະ ໄປລ້າງໃຫ້ມັນໂລດ. ລ້າງອອກກະບາບມັນນະ. ໄປ ໄປ ປະຕູ ໄປ. ໂອ້ຍເນາະ ພີ່ນ້ອງເອີຍ ໄປ ໄປພີ່ນ້ອງເອີຍ ຖືກຄິວເຮົາອັນນັ້ນໃຄຢູ່ໜ້ອຍເນາະ ໂອ້ ມາແລ້ວ ຕາຍ ມາແລ້ວ ໃຫ້ລາວລົງນີ້ແລ້ວນະ. ຮະ? ໃຫ້ລາວຖອຍກົ້ນຖອຍຂອງ ດຽວຊິໃຫ້ເຈດີທາງ ມັນຊິລົງໄດ້ບໍ່? ເອົາໄປແລ້ວ ຖອຍລັກຢູ່ເນາະ ເຮັດເນາະ ຄອງມາແລ້ວ. ຕັດຄອງເລີຍບໍ່? ອໍ ລອຍດີ. ເອົ້າ ມັນໄກເພິ່ນເດ້ ເພິ່ນເມື່ອຍເພິ່ນນະ. ແມ່ນບໍ່? ລອງເບິ່ງ ດຽວເບິ່ງນຳກັນຊະ ກໍມັນຊິໄດ້. ຖ້າເບິ່ງໃນທາງເພິ່ນນະ. ຖ້າເບິ່ງເຈົ້າຂອງລົດ ໂຊເຟີລົດນະ ວ່າ ແມ່ນ ໄດ້ບໍ່? ຂໍຢ້ານວຶບລົງໄປແລ້ວ ຢ້ານມັນບໍ່ຕິງເລີຍນະ. ບໍ່ແລ້ວ ໄປບອກຢູ່ ຈອດຢູ່ກາງລຳເລີຍນີ້ແຫຼະ. ອໍ ເທລົງຄອງມາເລີຍ. ອໍ ລອຍດີ. ເອົາໄປເບິ່ງ ຄັນເພິ່ນເຮັດໄດ້ກໍໃຫ້ເພິ່ນເຮັດ. ໂດຍ. ເພິ່ນເຮັດໄດ້ ວ່າກັນ. ໄປ ເດີນທາງພີ່ນ້ອງ ຢ່າຟ້າວຕົກເດີເນາະ ຝົນກໍໄດ້. ໄປ ເຈີກັນຢູ່ຮ້ານພຸ້ນແຫຼະພີ່ນ້ອງ. ໄປພີ່ນ້ອງເອີຍ. ນຳເດີ ນຳເດີ. ເບິ່ງເດີ ຊ້າຍຫຼືຂວາ? ຮະ? ຢູ່ໝ່ອງໃດ? ທາງແວ່ເຂົ້າເມືອງນອງແມ່ນບໍ່? ໂອເຄ ໄປ ປຶບ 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 ຢູ່ບ້ານດົງພີ່ນ້ອງ. ລ້ຽວນຳລາວເລີຍ. ລ້ຽວນຳລາວ ລາວພາລ້ຽວ. ລາວພາລ້ຽວ. ແຕ່ວ່າໂຕນີ້ບໍ່ຈັກ. ກະດີ ຂອງລາວແຫຼະເນາະ. ອັນນີ້ຂອງນີ້ ຂອງທ່ານເຕີມເດີນະ. ອໍ ໂຕນີ້ບໍ່? ໂອເຄ ເອົາໄປຈອດຄືກັນ. ບໍ່ໄດ້ນັດໝາຍລາວຫວາ? ໃຄຢູ່ຊັ້ນ. ເອົາ ຈອດຢູ່ຮົ່ມນີ້ແຫຼະເຮົາ. ໂອເຄ ຮອດແລ້ວພີ່ນ້ອງ. ຮ້ານຂາຍອຸປະກອນກໍ່ສ້າງເນາະ ສັ່ງແຮ່ສັ່ງຊາຍ. ໄປ ດຽວເຂົ້າໄປເບິ່ງບໍ່ໄດ້ ຖາມເບິ່ງກ່ອນ. ໃສເຈົ້າຂອງຮ້ານ? ຮອດແລ້ວ ຮອດແລ້ວ. ໃສລະເຈົ້າຂອງຮ້ານ? ເຮລໂລ. ມິດດິມຊິບບາດນີ້. ໄປທາງໃດເດ້? ສັ່ງເຄື່ອງແດ່ເດີ ຊື້ເຄື່ອງແດ່. ເດ້ໆ ມາແລ້ວ. ອໍ ອັນນີ້ມາພໍດີ. ຮະ? ສະບາຍດີ ສະບາຍດີ. ເອົາ ທາງອາຈານລາວວ່າແນວໃດ? ເວົ້າກັບເຈົ້າ. ວ່າຢາກສັ່ງຈັກໜ້ອຍ. ສັ່ງແຮ່ສັ່ງຊາຍ. ໂດຍ ພໍດີມາພີ້ກໍໄດ້ ບໍ່ໄດ້ ຍັງວ່າມັນນະ ພໍດີວ່າຢາກສັ່ງຫີນແຮ່ກັບຊາຍນຳ. ຫີນແຮ່ 3 ແມັດກ້ອນ ຊາຍ 3 ແມັດກ້ອນ. ປູນແດງ 15 ກະສອບ ປູນຂຽວສອງກະສອບ. ປູນແດງ 15 ປູນຂຽວສອງ. ແມ່ນ. ສົ່ງໃສ? ສົ່ງຢູ່ບ້ານກະລັບ ໝ່ອງເຈົ້າເຄີຍໄປສົ່ງນັ້ນ. ໂດຍ ລວມເບິ່ງດູ. ເພິ່ນລົດລົງແລ້ວບໍ່? ແມ່ນ ຊ່າງມັນ ລົງເລີຍບໍ່? ອາຈານລາວວ່າຢ້ານມັນເຫຼືອລາວວ່າ. ເຫຼືອແລ້ວບໍ່? ມັນດອກມັນໄດ ເຜື່ອແລ້ວລາວວ່າ ຢ້ານມັນຊ່າງມາຫຼາຍວ່າ ຢ້ານມັນເຫຼືອລາວ. ປູນແດງ 15 ສອບ. ປູນແດງ 15. ປູນຂຽວ ປູນຂຽວສອງ. ທັງໝົດລະ 4,560,000. 4,560,000. ໃຫ້ລາວຂຽນບິນໃຫ້ເດີ. ຂຽນບິນໃຫ້ເຮົາແດ່ເດີ. ຂຽນມາໂລດ. ດຽວເບິ່ງ ບ່າວຕູນຊິໂທຫາອາຈານລາວກ່ອນ. ຍັບເຂົ້າໄປອີກ. ຄັກເລີຍພີ່ນ້ອງ ມາໃໝ່ຈັກ. ວ່າງຢູ່ບໍ່ເດ້ເນາະ ອາຈານເຮົານີ້. ຮ້ອນພີ່ນ້ອງເອີຍ. ເອົ້າ ຝົນເດ້. ພົ່ນຢາຂ້າຫຍ້າຢູ່ບໍ່ຈັກ. ເພິ່ນກໍພົ່ນຢາ ເມື່ອພົ່ນຢາຂ້າຫຍ້າບໍ່? ຈັງຫວະ. ຫຼືວ່າແລ້ວແລ້ວບໍ່? ກໍ່ສ້າງພີ່ນ້ອງ ມີຄົບຊຸດເນາະ. ວ່າງຊ້ຳ ຍັງບໍ່ວ່າງຢູ່. 4 ລ້ານເທົ່າໃດຄຸ້ມ? 4,500,000 ບໍ່? ດຽວເບິ່ງບິນນະ. 4,560,000 ເອົາ 4,550,000. 4,550,000. 4,500,000 ກໍບໍ່ໄດ້. ຈັກໂມງໄປສົ່ງ ຈັກໂມງ? ຈັກໜ້ອຍແລ້ວ ກິນເຂົ້າແລ້ວໄປສົ່ງເລີຍ. ກິນເຂົ້າແລ້ວ ແລ້ວໄປສົ່ງເລີຍແມ່ນບໍ່? ໂທ ເບີໂທ ເບີໂທເນາະ 930 93 20860. ໂອເຄ ມີແຕ່ວ່າພຸ້ນລະ ດຽວເຮົາຊິໄປຖ່າຍຢູ່ພຸ້ນ ດຽວຈ່າຍເງິນຢູ່ພຸ້ນໄດ້ບໍ່? ພໍດີເຮົາຕິດຕໍ່ເພິ່ນ ແຕ່ເພິ່ນບໍ່ວ່າງ ຕາມເບິ່ງ ເຈົ້າຂອງເງິນນີ້ເພິ່ນວ່າໃຫ້ເຮົາມາສັ່ງຖ້າ ແລະເພິ່ນຊິໂທມາຫາ ແລະຊິໂອນຜ່ານທາງເຮົານີ້. ໂອເຄ ດຽວເອົາບິນຈັກໜ້ອຍ. ໂອເຄ ມີແຕ່ວ່າໄປຮອດແລ້ວໂທຫາເຮົາ. ໂອເຄ ດຽວຮອດໂທຫາເຮົາ. ນີ້ແຫຼະ ໂອເຄ ຈັກໜ້ອຍກິນເຂົ້າແລ້ວໄປສົ່ງໃຫ້. ໂອເຄ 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 ຂອບໃຈຫຼາຍໆເດີ. ດຽວເບິ່ງອີກຮອບໜຶ່ງກ່ອນເດີ ອີກຮອບໜຶ່ງກ່ອນ. ດຽວຝາກຂໍ້ຄວາມໄວ້ໃຫ້ກໍໄດ້. 4,550,000 ກີບ ລົດ 10,000 ລົດ 10,000 ກີບ. ໂດຍ. ລົດ 60 ກໍບໍ່ໄດ້ເນາະ. ເດ້ ລາວລົດໃຫ້ອີກແລ້ວ ບໍ່ລົດຫຼອກ ລົດແລ້ວເດ້ລະ. ນ້ອງສົ່ງແລ້ວ. ໂອເຄ ໂອເຄ. ສົງໄສຈະບໍ່ວ່າງແລ້ວ ຕາມເບິ່ງ. ເອົາ ຝາກຂໍ້ຄວາມສຽງໄວ້ກ່ອນ. ໂດຍອາຈານ ພໍດີມາສັ່ງແຮ່ສັ່ງຊາຍແລ້ວເດີ. ມີແຕ່ວ່າຈັກໜ້ອຍເພິ່ນຊິໄປສົ່ງວ່າຊັ້ນ ກິນເຂົ້າທ່ຽງ. ຈັດແຈງໄວ້ໃຫ້ລະ ປູນນີ້ປະມານ ປູນແດງ 15 ກະສອບ ແລ້ວກະປູນຂຽວສອງກະສອບ ລວມກັນເປັນ 17 ອາຈານເອີຍ. ທີແລກວ່າຊິເອົາໂຕນໜຶ່ງ ເພິ່ນ ທາງຊ່າງຈັນເພິ່ນວ່າຢ້ານມັນເຫຼືອວ່າຊັ້ນ ກໍເລີຍເອົາຕາມທີ່ເພິ່ນບອກຫັ້ນແຫຼະ ລົດລົງມາອີກແດ່ແລ້ວເດີ. ໂດຍ ຈັກໜ້ອຍເພິ່ນໄປສົ່ງໃຫ້ເດີອາຈານເດີ. ຈຳນວນນັ້ນນະ ຈຳນວນເງິນກະເບັດເສັດມື້ກີ້ນີ້ ລາຄາເຕັມເພິ່ນ 4,560,000 ແຕ່ວ່າເພິ່ນລົດໃຫ້ 10,000 ກີບ ໄດ້ຢູ່ 4,550,000. ເຈົ້າ ເຈົ້າ ບອກກ່ອນໄດ໋ພີ່ນ້ອງ. ດຽວໃຫ້ເພິ່ນອ່ານ ໃຫ້ເພິ່ນນັ້ນມາ ເພາະວ່າທາງລາວລະເປັນຄົນບອກຄົນສັ່ງໄວ້ໃຫ້ ວ່າໃຫ້ຈັດແຈງເບິ່ງວ່າຊັ້ນເນາະ. ຟ້າຮ້ອນແລ້ວບາດນີ້ ໂທຫາລາວ. ແມ່ນ ເພາະວ່າຢູ່ທາງອາຈານເພິ່ນ ເນາະ. ແມ່ນ ງົບຢູ່ນຳລາວຫັ້ນແຫຼະພີ່ນ້ອງ ແຕ່ບໍ່ຕູນເອົາເບິດແລ້ວ. ນີ້ແຫຼະ ເຮົາຊ່ອຍເບິ່ງນຳກັນ ບໍ່ໄດ້ ບໍ່ມີເລີຍພີ່ນ້ອງເອີຍ. ຕັ້ງແຕ່ເຮັດເຮືອນສອງສາມຫຼັງນີ້ມາ ຍັງບໍ່ມີເລີຍ. ອໍ ດຽວກໍມາ ດຽວກໍມາ. ໄປ ບໍ່ໄດ້ ຂອບໃຈຫຼາຍໆເນາະ. ມາສັ່ງເຄື່ອງພີ່ນ້ອງເອີຍ. ໄປທາງໃດຕໍ່ເຮົາບັດນີ້? ກໍຈັ່ງວ່າລະ ຫາກິນເຂົ້າກິນນ້ຳນີ້ແຫຼະ ເຮັດໄດ້ຊະ ຫິວແລ້ວເດ້. ເຈົ້າໄປຊື້ມາແກງຄັບ. ຈັ່ງວ່ານີ້ແຫຼະ ຂ້ອຍກໍທົດລອງຮ້ານໃໝ່ຂ້ອຍກໍໄດ້ ວ່າມັນເປັນແນວໃດ. ລົດຊາດປີ້ງໄກ່ໄດ້ຢູ່. ໄດ້ບໍ່ປີ້ງໄກ່? ແຕ່ວ່າເຂົ້າບໍ່ຜ່ານພີ່ນ້ອງ. ເຂົ້າໄຮ່ບໍ່ຈັກວ່າ ເຂົ້າໄຮ່ມັນໆ ແຂງ. ສຳລັບເພິ່ນຢູ່ເຂດນີ້ເພິ່ນອາດຈະວ່າ ຄຸ້ນເຄີຍເນາະ. ຄຸ້ນເຄີຍ ອາດຈະປົກກະຕິ ມັນແຊບນະ. ແຕ່ສຳລັບເຮົາກິນບັດ ໂອ້ ຫຍ້ຳກຶດໆໆໆ ມັນຄືກິນເຂົ້າບໍ່ສຸກນີ້ນະ. ຄືຈັ່ງໃດຢູ່ເນາະ ເນາະ. ມີແຕ່ວ່າພຸ້ນລະ ຫາກິນຮ້ານເອື້ອຍລາວພຸ້ນລະ. ໂອ້ ຫິວບໍ່? ເອີ ຢາກນັ້ນແຫຼະ. ເພາະວ່າຢາກໄປລ້າງລົດນຳນີ້. ລ້າງລົດນຳ. ກິນກ່ອນເປັນຫຍັງຈັ່ງ ກິນແລ້ວຈັ່ງໄປລ້າງ. ໂອເຄ ໄປ ນ້ອງເອີຍ ເດີນທາງໄປ. ມີແຕ່ວ່າທາງບ່າວຕູນຂໍຈົບຄລິບກ່ອນເດີຊັ້ນເດີພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ ໂຊກໝານລ່ຳລວຍເນາະ. ມາສັ່ງແຮ່ສັ່ງຊາຍສັ່ງປູນ ກະກຽມຕຽມໄວ້ໃຫ້ ເພາະວ່າເພິ່ນກະເທໄປນະ ກະເບິດລະ ໃນຊຸດນັ້ນ ຄືເຫັນນັ້ນແຫຼະພີ່ນ້ອງ. ແມ່ນຈັດການໃຫ້ເພິ່ນ ຂອງບໍ່ຂາດ ແລ້ວມັນຈັ່ງຊິໄດ້ໄວແດ່ໜ້ອຍໜຶ່ງເນາະ. ໄປພີ່ນ້ອງ ສຳບາຍດີເດີພີ່ນ້ອງເດີ.